ບໍ່ຮູ້ວ່າເວົ້າໄປແລ້ວຈະມີສຽງຢູ່ບໍ່ເນາະ. ນີ້ຄືງານບຸນນະມັດສະການພະທາດຫຼວງປະຈຳປີ 2025 ທຸກຄົນ. ນີ້ຄືງານບຸນນະມັດສະການພະທາດຫຼວງປະຈຳປີ 2025 ເນາະທຸກຄົນ. ສຽງດັງແຮງ ບໍ່ຮູ້ວ່າເວົ້າໄປແລ້ວຈະໄດ້ຍິນຫຼືບໍ່ເນາະ. ຄົນຫຼາຍ ສຽງດັງແບບເຂົາເຈົ້າໃຊ້ສຽງໃນແຕ່ລະຮ້ານ ແຕ່ລະບໍລິສັດຫັ້ນນະທຸກຄົນ ແບບ ໂອ້ ຄົນຫຼາຍຫຼາຍໆ. ເພາະວ່າເຄື່ອງນີ້ເຂົາເຈົ້າຂາຍອັນນີ້ກໍຖືກຢູ່ໃດ໋. ຄົນຫຼາຍຫຼາຍໆ. ໃນລາຄາ 70 ພັນກີບ ຊື້ສອງແຖມສາມນະລູກຄ້າ ຍ່າງເຂົ້າມາໄດ້ເລີຍຈ້າ ຊື້ສອງແຖມສາມໃນລາຄາ 70 ພັນກີບເດີ. ຕອນນີ້ເປັນ 90 ພັນກີບລູກຄ້າ ຊື້ສອງແຖມສາມເນາະ ຊື້ສອງແຖມສາມເຈົ້າ. ສະບາຍດີ ແມ່ຫົວຫຼວງກະແລ່ນມາລົມດີມາແລ້ວ. ອາກາດຮ້ອນໆແບບນີ້ ຢ່າລືມມາແວ່ຫາພວກເຮົາໄດ້ເດີ ຢູ່ທີ່ບູດກະແລ່ນແມັກໂນເລຍ. ພວກເຮົາມາພ້ອມກັບກະແລ່ນໄມ້ ລາຄາເລີ່ມຕົ້ນພຽງແຕ່ 8 ພັນກີບ ໃຫ້ຄົນລະໜຶ່ງຊອງ ແລະກໍຍັງມີກະແລ່ນຕັບ ມາເລີຍ ຜູ້ໃດທີ່ຢາກໄດ້ຂອງແຈກ ມາຫາອິນຊິສລີເລີຍ ນີ້ກໍເຊີນທີ່ຫົວມຸມເລີຍ. ທີມງານອອກທາງເພື່ອເຂົ້າໄປໃນຄົນເດີ ມັນໄປເຕີມແປ້ງເຕີມລິບໄປໄດ້. ລືມ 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 ທະຫານ ລືມ ແມ່ ເອັຟຊີກໍຊິໄດ້ລຸກໄປເຕີມແປ້ງເຕີມລິບແລ້ວ ເຕີມລິບເຕີມແປ້ງແລ້ວ ເລີ່ມເຮັດຈອກເບຍ ຜູ້ສາວຜູ້ສວຍນີ້ ເອົາບໍ່ໄດ້ນະ ແຈກຢ່າງດຽວມື້ນີ້ນະ ຊື້ກັບເມໂມຣີຄົບ 100,000 ກີບ ຄົນຫຼາຍໆ ທຸກຄົນ ຄົນຫຼາຍແຮງ ຄົນຫຼາຍແຮງ. ຂໍໃຫ້ດ້ວຍ ແລະຂໍໃຫ້ດ້ວຍ ມາເທື່ອນີ້ກໍເອົາແຟນມາດ້ວຍ ເສຍດາຍ. ຄົນຫຼາຍແລ້ວກໍບໍ່ວ່າຊິເວົ້າຫຍັງເລີຍ ຫູຈົນດັບໝົດທຸກຄົນ. ເຂົາເຈົ້າໃຊ້ສຽງ ຜູ້ຊາຍ ຜູ້ຍິງ ສະບາຍດີ ສະບາຍດີ. ມາລໍຜູ້ດຽວບໍ? ໂອ້ ແມ່ນ. ລາຄາພິເສດຢູ່ທີ່ເນາະ 25 ພັນກີບ ໄດ້ໄປເຖິງສາມລຸກເລີຍ. ອັນນີ້ຄືທາງເຂົ້າໄປບຸນນະມັດສະການພະທາດຫຼວງປະຈຳປີ 2025 ເນາະທຸກຄົນ ທາດຫຼວງເຟສຕິວັນ 2025. ກໍ ໂອ້ໂຫ ຄົນນີ້ ມື້ທຳອິດເດີນີ້ນະ. ເມື່ອກີ້ນີ້ຈົນບໍ່ຮູ້ຊິເວົ້າແນວໃດເລີຍ ເພາະວ່າສຽງມັນດັງເກີນໄປຫັ້ນນະ ກໍເລີຍເວົ້າໄປກໍບໍ່ຮູ້ວ່າໄດ້ຍິນຫຼືບໍ່ໄດ້ຍິນເນາະ. ຕອນນີ້ເຮົາກໍເຂົ້າມາໃນເດີ່ນພະທາດຫຼວງແລ້ວເນາະທຸກຄົນ ກໍສຽງກໍເບົາລົງແດ່ໜ້ອຍໜຶ່ງໃນຕອນນີ້. ຄົນ ຄົນຫຼາຍແຮງເນາະ ມື້ທຳອິດເນາະ ມື້ທຳອິດຂອງບຸນນະມັດສະການພະທາດຫຼວງປະຈຳປີ 2025 ໂອ້ ຄົນແບບມາກັນຫຼາຍອີ່ຫຼີເນາະ. ນີ້ ຕະຫຼອດຫ້າມື້ຕໍ່ໄປນີ້ກໍຈະມີຜູ້ຄົນມາທ່ຽວງານກັນລັກສະນະແບບນີ້ເນາະ. ນີ້ ໂຊນນີ້ຖືວ່າເປັນໂຊນຂອງພື້ນທີ່ເປີດເນາະ ກໍຈະບໍ່ມີຮ້ານມີຫຍັງຕັ້ງຢູ່ ກໍເພິ່ນຈະໃຫ້ເປັນພື້ນທີ່ເປີດລັກສະນະແບບນີ້. ແຕ່ຖ້າເປັນໂຊນເຂົ້າໄປທາງພຸ້ນນັ້ນຈະມີເປັນຮ້ານຄ້າເນາະ ແລ້ວກໍມີອີ່ຫຍັງ ໂຊລົດອີ່ຫຍັງຕ່າງໆນານາຫຼາຍເລີຍ ເຂົ້າໄປທາງພຸ້ນເນາະ. ດຽວເຮົາຈະຍ່າງໄປເບິ່ງແຖວໆພະທາດຫຼວງກ່ອນນະ ແລ້ວດຽວເຮົາຈະຍ່າງເລາະອອກໄປເບິ່ງຝັ່ງພຸ້ນ. ຈຸດນີ້ກໍຈະມືດໆແດ່ເນາະ ເພິ່ນບໍ່ໄດ້ມີການເປີດໄຟ ແລ້ວວ່າບໍ່ໄດ້ມີການຕັ້ງຮ້ານນະນະ. ໂອ້ ຄົນຫຼາຍ ຄົນຫຼາຍ. ວິດີໂອກ່ອນໜ້ານັ້ນເຮົາກໍໄດ້ພາຍ່າງເລາະບໍລິເວນແຖວໆນີ້ ແຕ່ວ່າເປັນຊ່ວງແລງໆ ຍັງບໍ່ທັນມືດເທື່ອເນາະ. ຕອນນີ້ກໍ 8 ໂມງກາງຄືນແລ້ວເນາະ ກໍຖືວ່າເປັນຊ່ວງຄົນກຳລັງຫຼາຍພໍດີ. ທາງພຸ້ນກໍຈະເປັນເວທີໃຫຍ່ທີ່ສະແດງສິລະປະວັດທະນະທຳລາວເຮົາຢູ່ເບື້ອງຟາກພຸ້ນເນາະ. ອັນນີ້ກໍຈະເປັນຄົນເຂົ້າໄປທີ່ພະທາດຫຼວງ ຢູ່ທີ່ບໍລິເວນອ້ອມຮອບພະທາດຫຼວງນີ້ກໍຈະມີຮ້ານຄ້າ ມີຮ້ານຂາຍອາຫານການກິນອີ່ຫຍັງເຕັມໄປໝົດເລີຍເນາະ. ຜູ້ຄົນກໍມາເລາະກັນຫຼາຍອີ່ຫຼີ. ເບິ່ງຄົນ ນີ້ຈະເປັນຈຸດດ້ານໜ້າພະທາດຫຼວງເນາະ. ຜູ້ໃດຢາກມາຍ່າງເລາະຖ່າຍຮູບຖ່າຍວິດີໂອ ມາຍ່າງເບິ່ງວອກເບິ່ງວິວ ກໍຄືຍ່າງແຖວນີ້ເນາະ. ຖ້າຜູ້ໃດຢາກຫາແນວກິນ ກໍຄືຍ່າງເຂົ້າໄປທາງຊ້າຍທາງຂວາມືເຮົາໃນຕອນນີ້ ກໍຈະເປັນຮ້ານຄ້າ ຮ້ານຂາຍອາຫານການກິນ ຮ້ານອາຫານເຕັມໄປໝົດເລີຍເນາະ ແຖວດ້ານໃນນີ້. ນີ້ ເຂົ້າໄປແຖວດ້ານໃນນີ້ ທາດຫຼວງໃຕ້ ແລ້ວກໍເບື້ອງຝັ່ງນີ້ຈະເປັນທາດຫຼວງເໜືອ ກໍເປັນຮ້ານຄ້າຂາຍອາຫານການກິນເຕັມໝົດເລີຍນະ. ຜູ້ຄົນກໍຫຼາຍອີ່ຫຼີດ້ານໃນກໍ. ອັນນີ້ເຮົາມາເບິ່ງບັນຍາກາດຢູ່ແຖວໆບ່ອນໂລ່ງແຈ້ງແບບນີ້ ກໍຈະມີທະຫານຕຳຫຼວດເຮົາເບິ່ງຄວາມເປັນລະບຽບຮຽບຮ້ອຍເນາະທຸກຄົນ. ຄົນຫຼາຍອີ່ຫຼີ. ມາແຖວນີ້ກໍຮູ້ສຶກວ່າງຽບລົງແດ່ເນາະທຸກຄົນ. ຢູ່ທາງເຂົ້າມາທາງພຸ້ນມັນເປັນຮ້ານຄ້າທີ່ເຂົາເຈົ້າປະກາດໂຄສະນາສິນຄ້າຕົວເອງຫັ້ນນະ. ວ່າແຕ່ລະຮ້ານກໍໃຊ້ສຽງແບບເຕັມທີ່ເລີຍເນາະ ສອງຂ້າງຫັ້ນນະ ຫູຈົນຊິດັບ. ແຕ່ພໍມາຈຸດນີ້ກໍໂອເຄ ມີຄວາມສະຫງົບ ຮົ່ມເຢັນເນາະ. ນີ້ຄືບັນຍາກາດບຸນນະມັດສະການພະທາດຫຼວງປະຈຳປີ 2025 ໃນຄ່ຳຄືນຂອງມື້ທຳອິດຂອງງານ. ງານບຸນນະມັດສະການພະທາດຫຼວງກໍດຳເນີນໄປຈົນຮອດມື້ວັນທີ 5 ພຸ້ນແຫຼະເນາະ, ຈົນຮອດມື້ວັນທີ 5 ເດືອນພະຈິກພຸ້ນແຫຼະ. ແລ້ວກໍຊິມາກາບມາໄຫວ້ພະເຈົ້າໄຊຍະເສດຖາທິລາດຢູ່ນີ້ນະ. ພະທາດຫຼວງເພິ່ນກໍຍັງບໍ່ທັນໄດ້ປິດໃດ໋. ດຽວເຮົາຊິຍ່າງເຂົ້າໄປທີ່ພະທາດຫຼວງ ກໍມາລຽນພະທາດຫຼວງ. ຊ່ວງງານບຸນນະມັດສະການພະທາດຫຼວງນີ້ກໍຈະບໍ່ມີການເກັບເງິນຄ່າເຂົ້າໄປທີ່ງານເນາະ. ແຕ່ບໍ່ແນ່ໃຈວ່າເຂົາເຈົ້າໃຫ້ຄົນເຂົ້າໄປຢູ່ ໜ້າຈະໃຫ້ຄົນເຂົ້າໄປຢູ່. ອະນຸໂມທະນາເປັນປັດໄຈຢູ່ 500,000 ກີບ. ໜ້າຊິເຂົ້າໄປ. ສາທຸ ຂໍອະນຸໂມທະນາ ພໍ່ອອກ ວົງພະຈັນ ແມ່ອອກ ອິນທະພອນ ວົງສັກສິດ. ໂດຍ ຂອບໃຈ. ກະເປົາກວດດ້ານຫຼັງເດີ. ບຸນຕາທ່າເມືອງ ສີໂຄດຕະບອງ ນະຄອນຫຼວງວຽງຈັນ. ເພິ່ນວ່າຂໍໃຫ້ໂຊກດີເພີ່ມຊັບ ກຳລັງຫາ ສາທຸ ຂໍອະນຸໂມທະນານຳເດີ ເຈົ້າພາບສັດທາເນາະ. ໄດ້ບໍ່? ຂອງພໍ່ອອກ ວົງພະຈັນ ແມ່ອອກ ອິນທະພອນ ຂອບໃຈ. ວົງສັກສິດເນາະ ພ້ອມດ້ວຍຄອບຄົວ ມາຈາກບ້ານຂຸນຕາ ທ່າເມືອງ ສີໂຄດຕະບອງ ນະຄອນຫຼວງວຽງຈັນ ຮ່ວມໂມທະນາເປັນປັດໄຈຢູ່ 500,000 ກີບ. ສາທຸ ຂໍອະນຸໂມທະນານຳເດີ. ນີ້ເປັນດ້ານໃນຂອງພະທາດຫຼວງ. ລຸກຫາຍທຸກຫາຍໂສກຫາຍໂລກຫາຍໄພ ຫາຍພະຍາດໂລຄາຄວາມເຈັບ ຢ່າໄດ້ຄວາມໄຂ້ ຢ່າສຸມີປາດຖະໜາ ສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາ ທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເຖີດ. ສາທຸ ຂໍອະນຸໂມທະນາ. ແມ່ອອກ ພໍ່ອອກ ໄດ້ຈົດຊື່ມາ ໄດ້ຂຽນມາ ທາງຄະນະກຳມະການກໍອ່ານໃຫ້ແມ່ອອກ ຂຽນໃຫ້ກໍອ່ານໃຫ້ແມ່ອອກ ໃຫ້ແມ່ອອກດີອົກດີໃຈ ບ້ານເກີດເມືອງນອນ ແລ້ວກໍໄວ້ໃຫ້ພອນເປັນພາສາລາວ. ກໍຈະມີຄົນມາວຽນທຽນແລ້ວໃດ໋ ເພາະວ່າມື້ສຸດທ້າຍກໍຄືຈະມີການວຽນທຽນນະ ແຕ່ວ່າຫຼາຍໆຄົນກໍໄດ້ມີໂອກາດມາມື້ນີ້ ກໍອາດຈະວຽນມື້ນີ້ຊີ້ນະ ບາງຄົນກໍມື້ 15 ຄ່ຳ ຫຼືວ່າມື້ວຽນທຽນອາດຈະບໍ່ໄດ້ມາຊີ້ນະ ກໍອາດຈະຖືໂອກາດວຽນທຽນມື້ນີ້ຊີ້ ກໍໄດ້ມາຮອດມາເຖິງ ແລ້ວກໍມາກາບມາໄຫວ້ ມາສັກກາລະບູຊາຊີ້ນະ. ນີ້ກໍຄືພະທາດຫຼວງນະຄອນຫຼວງວຽງຈັນ ເປັນບຸນໃຫຍ່ທີ່ສຸດໃນປະເທດລາວເຮົານະ. ຢູ່ໃນກົມມະລຽນ ຫຼືວ່າຢູ່ໃນດ້ານໃນຂອງພະທາດຫຼວງນີ້ກໍ ຜູ້ຄົນກໍຖືວ່າບໍ່ໄດ້ຫຼາຍປານໃດໃນຕອນນີ້ ແຕ່ວ່າດ້ານນອກຂອງພະທາດຫຼວງຫັ້ນ ໂອ້ ຄົນແບບໄດ້ຍ່າງໄດ້ບຽດກັນ. ເປັນບຸນເປັນກຸສົນບຸນຄ້ຳນຳສູ່ຢູ່ດີມີແຮງ ມັ່ງມີສີສຸກ ຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດໂລຄາ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາ. ເບື້ອງຟາກນີ້ຄົນຈະບໍ່ຫຼາຍປານໃດ ແຕ່ວ່າອີກເບື້ອງຟາກໜຶ່ງຂອງດ້ານໃນນີ້ແຫຼະ ຄົນຫຼາຍຢູ່ໃດ໋ ຈຸດທີ່ເພິ່ນມີການຮັບບໍລິຈາກ ແລ້ວກໍເພິ່ນປະກາດຢູ່ໃນຕອນນີ້ຫັ້ນນະ. ຈັດແຈງມາ ກ່ອນປະຊາສຳພັນຈຳນວນ 23 ອົງດຽວ ເພື່ອຕ້ອນຮັບພະສົງຍາດໂຍມໃນງານບຸນນະມັດສະການພະທາດຫຼວງ ເລີ່ມຕັ້ງແຕ່ວັນທີ 1 ເຖິງຮອດວັນທີ 5 ເນາະ. ໃນພິທີກອນປະຊາສຳພັນກໍໄດ້ມາກ່ອນເນາະ ຕ້ອນຮັບພະສົງຍາດໂຍມກໍໄດ້ມາຕັ້ງແຕ່ພຸ້ນແລ້ວ 7 ຄ່ຳ 8 ຄ່ຳພຸ້ນແຫຼະເນາະ ເຖິງຮອດມື້ນີ້ໄດ້ອອກກໍອອກເນາະ. ມັນເປັນເຈົ້າສັດທານຳກັນເດ້ເນາະ ເປັນເຈົ້າພາບເຈົ້າສັດທານຳກັນເນາະ ພາລູກພາຫຼານເຂົ້າວັດເຂົ້າວາເນາະ ເປັນເພື່ອນແງ່ ເປັນແງ່ລູກແງ່ຫຼານ ພາລູກຫຼານເຂົ້າວັດເຂົ້າວາ ສ້າງບຸນສ້າງກຸສົນເນາະ ເພາະວ່າລູກຫຼານເຮົາໃຫຍ່ມາແລ້ວ ລູກຫຼານເຮົາກໍພາພໍ່ພາແມ່ ຈູງແຂນພໍ່ແຂນແມ່ເຂົ້າວັດເຂົ້າວາເນາະ ເພາະວ່າຕອນຍັງນ້ອຍເຮົາຢາກໄປທາງໃດ ພໍ່ແມ່ກໍພາໄປເດ້ເນາະ ເຮົາຢາກໄດ້ຫຍັງພໍ່ແມ່ກໍຊື້ ເຮົາຊິອອກທາງນີ້. ດອກໄມ້ເດີ ມາລະ 10,000 ເດີ ດອກໄມ້ຊື້ໄປບູຊາເນາະ ບູຊາໄປບູຊາ. ອັນນີ້ກໍອີກດ້ານໜຶ່ງຂອງພະທາດຫຼວງ ກໍຢູ່ນີ້ກໍຈະມີນະພາເຮືອນລາວ ຢູ່ນີ້ຄົນກໍຈະເຂົ້າໄປຖ່າຍຮູບກັນຫຼາຍເດ້ ແຕ່ວ່າເຂົ້າໄປໃນນີ້ຕ້ອງໄດ້ເສຍເງິນຄົນລະ 10,000 ກີບ ເຂົາເຈົ້າຈະໄປຖ່າຍຮູບກັນ ແລ້ວກໍໄປເຊົ່າຊຸດ ໃສ່ຊຸດລາວກັນ. 50,000 ກີບ ຄືຫຍັງເກາະ? ເຮົາເຂົ້າໃຈວ່າຄົນລະ 10,000 ກີບ ແຕ່ວ່າເຫັນເພິ່ນຂຽນຄືວ່າ 50,000 ກີບ. ອໍ ຈຳນວນຫ້າລາງວັນ ຈຳໜ່າຍປີ້ເຂົ້າຊົມລາຄາ 10,000 ກີບເນາະ. ດຽວເຮົາຊິເຂົ້າໄປໃນນີ້ 10,000 ກີບ ຊື້ປີ້ຢູ່ນີ້. 10,000 ກີບ 10,000 ກີບ ຊື້ປີ້ເດີ ຊື້ປີ້ເດີ 10,000 ກີບ 10,000 ກີບ ຊື້ປີ້ເດີ ຊື້ປີ້ເດີ 10,000 ກີບ 10,000 ກີບ. ຢູ່ນີ້ກໍຈະມີຂາຍປີ້ເນາະ 10,000 ກີບ ແລ້ວເຂົ້າໄປ. ຊື້ປີ້ເດີ 10,000 ກີບ 10,000 ກີບ ຊື້ປີ້ເດີ ຊື້ປີ້ເດີ 10,000 ກີບ 10,000 ກີບ. ພໍເຂົ້າມາດ້ານໃນນີ້ກໍຈະມີຄົນເຂົ້າມາເຊົ່າຊຸດນະທຸກຄົນ. ຢູ່ໃນນີ້ຈະມີຊຸດລາວ ແລ້ວກໍຊຸດຊົນເຜົ່າໃຫ້ເຊົ່ານະ. ເຂົາເຈົ້າກໍຈະມາເຊົ່າຊຸດ ແລ້ວກໍໃສ່ຊຸດ ແລ້ວກໍຖ່າຍຮູບກັນແບບນີ້. ບາງທີກໍມີຕາກ້ອງມາຮັບຖ່າຍຮູບກັນກໍຫຼາຍໄດ໋ຢູ່ໃນນີ້. ຜູ້ໃດແບບຢາກໄດ້ຮູບງາມໆ ຮູບຄັກໆ ຈັ່ງຊີ້ ກໍສາມາດມາຫາຕາກ້ອງຖ່າຍຮູບໄດ້ນະ. ເຂົາເຈົ້າຈະມີນີ້ ມີຕາກ້ອງ ມີໄຟ ມີຫຍັງໃສ່ຫຍັງຄັກແນ່ນະ. ມີໃຫ້ບໍລິການຢູ່ໃນນີ້ ຫຼືຜູ້ໃດມີໝູ່ມາແລ້ວກໍສາມາດໃຊ້ກ້ອງທີ່ເຮົາມີນີ້ແຫຼະຖ່າຍກໍໄດ້. ບັນຍາກາດຢູ່ໃນນີ້ກໍເຕັມໄປດ້ວຍຜູ້ແສບຜູ້ສາວ ບໍ່ແມ່ນຜູ້ແສບຜູ້ສາວກໍມີນະ ແລ້ວມາຖ່າຍຮູບກັນແບບນີ້. ໄດ້ບໍ່? ບໍ່ ເຂົາວ່າຍ່າງຖອຍຫຼັງ ເອື້ອຍກໍຍ່າງມາບໍ່? ເອື້ອຍມັນຍ່າງມາທາງຫຼັງ ເອື້ອຍກໍປິ່ນໜ້ານີ້ນະ. ກໍມີຕາກ້ອງມາກະຫຼາຍຢູ່ໃນນີ້. ຈະມີຄົນແຕ່ງຕົວງາມໆ ລໍຖ່າຍຮູບກັນແບບນີ້. ຊຸດຊົນເຜົ່າກໍມີຫຼາຍຊຸດ ແບບຫຼາຍຊົນເຜົ່າເດ້ ເຂົາເຈົ້າມີໃຫ້ເຊົ່າຢູ່ໃນນີ້ນະ. ຢູ່ໃນນີ້ກໍຈະມີເປັນຮ້ານອາຫານ ມີເປັນໂຊນອາຫານນຳເດ້. ແຕ່ລະຫຼັກເຂົາເຈົ້າກໍຊິມາຖ່າຍຮູບກັນຢູ່ໃນນີ້. ສະບາຍດີ ອ້າຍນຳແດ່. ເຮົາວ່າຊິເຊັດອ້າຍເພິ່ນຢູ່ບໍ່ວະ. ເມື່ອກີ້ນີ້ເຮົາຍ່າງມາເຈີນ້ອງພຸດທະສອນສາວລາວໃຕ້ເນາະ ກໍເລີຍຢືນລົມກັນໜ້ອຍໜຶ່ງ. ມີການສະແດງໃຫ້ເດັກນ້ອຍເບິ່ງນຳໄດ້ຢູ່ນີ້ກະ ມີຮ້ານອາຫານເຕັມໄປໝົດເລີຍ ແລ້ວກໍມີບ່ອນໃຫ້ນັ່ງກິນເຂົ້າກິນນ້ຳນຳໄດ້ເນາະ. ແຕ່ວ່າມາເລາະຫຼິ້ນເບິ່ງຜູ້ແສບຜູ້ສາວອີ່ຫຍັງກໍໄດ້ນະ. ນີ້ກໍຈະມີບ່ອນໃຫ້ນັ່ງກິນເຂົ້າກິນນ້ຳຢູ່ນີ້ ສາມາດມານັ່ງກິນເຂົ້າກິນນ້ຳຢູ່ນີ້ໄດ້ເລີຍ ປະມານນີ້ເນາະ. ງານບຸນນະມັດສະການພະທາດຫຼວງຢູ່ຈຸດນີ້ແລ້ວ ດຽວເຮົາຈະຍ່າງອອກໄປທາງນອກນະ ແລ້ວກໍໄປເບິ່ງບັນຍາກາດອີກດ້ານໜຶ່ງວ່າຄົນຈະຫຼາຍນ້ອຍຂະໜາດໃດເດີ. ດຽວຈະຍ່າງໄປຕໍ່ທາງນອກນະທຸກຄົນ ຈະຍ່າງອອກໄປທາງນອກ. ຄົນກໍຈະບຽດກັນ. ວິວນີ້ ທາງນີ້ເຮົາຈະເຫັນວິວພະທາດຫຼວງງາມເດ້. ເຂົາເຈົ້າຖ່າຍຮູບຢູ່ເຮືອນບູຮານນີ້ ກໍຈະເຫັນວິວງາມແບບນີ້ ວິວພະທາດຫຼວງ. ບັນຍາກາດ ສາມາດຖ່າຍຮູບໄດ້ເດີ ພີ່ນ້ອງເດີ ຕາມອັດທະຍາໄສ ງາມໆ ຄືຈະໄດ້ບໍລິການນ້ຳຕາເລີຍ ທາງດ້ານທາງຖ່າຍຮູບເນາະ ເພິ່ນມີໃບສົ່ງຄືນມາໃຫ້ເນາະ ໃບທີ 7 ທີ່ມີລັກສະນະເນາະ ໄປປາບປາມເມືອງສະຫວັນ ເຂົ້າຫຼາມບັ້ງເທົ່າໃດ? ບໍ່ລຳບາກທາງອອກຫຼາຍ ການຊື້ຂາຍທີ່ໃດທີ່ນີ້ ຖາມທຸກມື້ ນີ້ຂາຍອາຫານການກິນ ເຂົາເຈົ້າຂາຍອາຫານການກິນຫຼາຍແຮງ ຢູ່ໃສກໍມີນະ ຈຸດທີ່ຂາຍແນວກິນຫັ້ນນະ. ຄວາມເງິນຄຳ ມັນຫາກິນໄດ້ໝົດເດ້ເນາະ ມັນເຮັດ ມັນສ້າງ ມັນຫາໃຫ້ດີກັບໃນໜ້າທີ່ເນາະ ຮະ ແມ່ນບໍ່? ນ້ຳມົນບໍ່ມີເດີ ນ້ຳມົນເນາະ ອາຈານດີເພິ່ນບໍ່ໄດ້ສູບ ເພິ່ນດື່ມ ເພິ່ນສູບແຕ່ຖ່າຍແຂນອອກ ເພິ່ນມາແຂນເພິ່ນເດີ ເພິ່ນສູບເຈັດມື້ເຈັດຄືນ. ປີ້ງໄກ່ເຂົ້າຫຼາມເດີເນາະ. ຂອງແທ້ ຂອງແທ້ເນາະ ເພິ່ນມາຈາກວັດປ່າ ມາຜູ້ບໍ່ເຊື່ອທາງນີ້ບໍ່ໄດ້ເນາະ ເພິ່ນມາວັດຄິວໃຫ້ເນາະ ສຸດຍອດເນາະ ໃຫ້ທາງຄະນະ ພໍ່ແມ່ຄູບາອາຈານຂອງເຮົາ ວັດຕາດດົງເໜືອຂອງເຮົານີ້ແຫຼະ ເພິ່ນໄປຈຳພັນສາຢູ່ພຸ້ນເດ້ເນາະ ບໍ່ທຳມະດາ ເພິ່ນໄປຈຳພັນສາເນາະ ດຽວໄລຍະ ນີ້ເປັນວັດທາດຫຼວງເໜືອ ໃຫ້ເພິ່ນສູບໃຫ້ອີກເນາະ ວັດທາດຫຼວງເໜືອ ຊິມີນ້ຳມົນມາຫົດບາດເນາະ ຊິມີນ້ຳມົນມາເຊັດໃຫ້ທີ່ ມື້ນີ້ບໍ່ທັນແລ້ວ ມື້ນີ້ບໍ່ທັນ ຂໍປະທານອະໄພນຳ ດຽວຈັກໜ້ອຍໜຶ່ງມື້ແລງເນາະ ຊິໃຫ້ເພິ່ນເຂົ້າຊານ ພິຈາລະນານັ່ງສູດນ້ຳມົນເນາະ ທັງອາຈານບຸນສິງ ທັງອາຈານພອນສັກ ທັງອາຈານຈັນທອນ ອາຈານຈັນທອນ ໂອ້ຍ ມີອົງພະທາດພະທາດ ຖ້າລົດທີ່ຢູ່ທີ່ສາຍຕັ້ງດອກໄມ້ 5 ຢາກຈະປະກາດນີ້ ກະລຸນາມາຫາໝູ່ຢູ່ຈຸດປະຊາສຳພັນຂອງພວກເຮົາດ້ວຍ. ໄປທາງນີ້ເຂົາເຈົ້າຈະຂາຍອາຫານນະ ຢູ່ໃນນີ້ ແຕ່ຄົນໜ້າຈະຫຼາຍໂພດ ໜ້າຈະຍ່າງໜ້າຈະຍາກ. ຂາຍອາຫານການກິນຫຼາຍເນາະທຸກຄົນ ຄົນມາຫຼາຍເດ້ ກໍຕ້ອງມີແນວຂາຍຫຼາຍເນາະ ຄົນມາຫຼາຍອີ່ຫຼີນະ ແບບເປັນງານໃຫຍ່ອັນດັບໜຶ່ງໃນປະເທດຄືເວົ້າຫັ້ນແຫຼະເນາະ ຄົນກໍຫຼາຍອີ່ຫຼີແຕ່ລະມື້. ມີຄົນຕ່າງປະເທດກໍມາທ່ຽວກັນຫຼາຍເດ້. ຈົນເມື່ອຍເນາະ ມາເລາະບຸນ ຄົນຫຼາຍກໍຊິຍ່າງເຂົ້າຍ່າງອອກໄດ້ ນີ້ກໍເຮົາຊິຍ່າງໄປຫາລົດໄດ້ ນີ້ກໍ ນີ້ເປັນບັນຍາກາດແບບສົດໆເລີຍທຸກຄົນ ບໍ່ມີການຕັດຕໍ່ເລີຍນະ. ຕອນນີ້ບ່າວດາວິນກຳລັງຊິຍ່າງກັບເນາະ ແລ້ວກໍຊິຍ່າງໄປຫາລົດນະ ເບິ່ງວ່າໄກຂະໜາດໃດ. ໄດ້ຍ່າງໄປແບບໄວເລີຍໄດ໋ນີ້. ລອງເບິ່ງວ່າໄປທາງໃດຄົນຈະບໍ່ຫຼາຍປານໃດ. ນີ້ຕອນແລງ ມີຄລິບໜຶ່ງຕອນແລງ ບ່າວດາວິນມາເບື້ອງຟາກພຸ້ນແລ້ວເນາະ. ຟາກພຸ້ນຄົນໜ້າຈະແຮງຫຼາຍທາງພຸ້ນຫັ້ນນະ. ທາງນີ້ຄົນບໍ່ຫຼາຍປານໃດທາງນີ້. ຝັ່ງພຸ້ນນັ້ນຄົນຈະຫຼາຍກວ່າເນາະ ຝັ່ງພຸ້ນຫັ້ນນະ. ແຕ່ຝັ່ງນີ້ຫັ້ນຄົນຈະບໍ່ຫຼາຍປານໃດ. ດຽວເຮົາມາຝັ່ງນີ້ ເຮົາຊິຍ່າງໄປຫາລົດ ແລ້ວກໍຊິກັບເຮືອນລະ. ເຮົາຝາກລົດໄວ້ພຸ້ນ ທາງໃດອະ ແຖວໂຮງຮຽນໜອງບອນພຸ້ນ. ໂຮງຮຽນໜອງບອນ ແຕ່ວ່າຢູ່ໂພນເຄັງເດ້. ແມ່ນບໍ່ ຫຼືຈັ່ງໃດ? ເຮົາມີຂາຍຂອງຂາຍເຄື່ອງອີ່ຫຍັງເຕັມໄປໝົດເລີຍ. ປະທານກໍຈະມີການວາງສະແດງຮູບ ແລ້ວກໍປະຫວັດຂອງພະທາດຫຼວງ ສາມາດໄປເບິ່ງໄປອ່ານໄດ້ນະ. ແຖວໃນນີ້ກໍຈະມີຂາຍອາຫານເຂົ້າໄປເຕັມໄປໝົດເລີຍແຫຼະ. ເມື່ອຍຊົ່ວ. ເຮົາຈະໄປລອງານບຸນຕ່າງໆມາເນາະ. ງານບຸນນະມັດສະການພະທາດຫຼວງນີ້ຖືວ່າເປັນງານແບບຢ່າງ ເປັນງານຕົວຢ່າງເລີຍ ເພາະວ່າງານບຸນນະມັດສະການພະທາດຫຼວງນີ້ຈະສະອາດທີ່ສຸດແລ້ວເນາະ. ເຂົາເຈົ້າຈະມີການບໍລິຫານຈັດການຂີ້ເຫຍື້ອຢ່າງດີເລີຍເນາະ. ເຂົາເຈົ້າຈະມີບ່ອນຖິ້ມຂີ້ເຫຍື້ອໄວ້ເປັນຈຸດເປັນຈຸດ ແລ້ວກໍຈະມີອາສາ ມີຈິດອາສາ ມີພວກນ້ອງໆ ນັກຮຽນນັກສຶກສາຊີ້ນະ ເຂົາເຈົ້າກໍຈະມາຊ່ວຍກັນເກັບຂີ້ເຫຍື້ອ ພາກັນຍ່າງເກັບຂີ້ເຫຍື້ອໄປນຳເນາະ. ແລ້ວກໍດ້ວຍທີ່ວ່າມີຈຸດໃຫ້ຖິ້ມຂີ້ເຫຍື້ອເປັນຈຸດເປັນຈຸດນະ ຄົນກໍຈະບໍ່ຄ່ອຍຖິ້ມຊະຊາຍກັນປານໃດ ກໍເລີຍເຮັດໃຫ້ງານບຸນນະມັດສະການພະທາດຫຼວງນີ້ເປັນງານບຸນທີ່ສະອາດສຸດແລ້ວນະ. ຖ້າໄປເບິ່ງງານບຸນຊ່ວງເຮືອບໍ ງານບຸນຈັ່ງຊັ້ນຈັ່ງຊີ້ ໄປເບິ່ງນະ ຂີ້ເຫຍື້ອນີ້ຫຼາຍແຮງນະ. ທາງພຸ້ນກໍຄົນຫຼາຍແຮງລະ ທາງພຸ້ນນະ ທາງເຂົ້າມາອີກທາງໜຶ່ງນະ. ເຮົາຍ່າງມາທາງນີ້ ມືດໆແດ່ນະ ທາງດ້ານໜ້າສະພາແຫ່ງຊາດ. ຖ້າເວົ້າເຖິງການເລາະ ການຊື້ຂອງຊື້ເຄື່ອງຫຍັງນີ້ນະ ແຕ່ລະມື້ກໍບັນຍາກາດກໍຈະປະມານນີ້ແຫຼະເນາະ. ທາງພຸ້ນກໍຈະມີການປະດັບປະດາໄຟ ແລ້ວກໍເປັນທາງເຂົ້າມາອີກທາງໜຶ່ງນະ ຄົນກໍຈະຫຼາຍ ຫຼາຍຄົນແໜ້ນເລີຍເນາະ. ດຽວເປັນຈັ່ງໃດມື້ອື່ນຈະໄປຫາຍ່າງເລາະຈຸດທີ່ເຮົາຍັງບໍ່ທັນໄດ້ຍ່າງນະ ຖ້າໄດ້ມາອີກ. ອັນນີ້ເຮົາຈະຍ່າງກັບແລ້ວ ເມື່ອຍແຮງເນາະທຸກຄົນ ຍ່າງແບບ ເມື່ອກີ້ນີ້ຍ່າງມາ ແລ້ວກໍຍ່າງເລາະຢູ່ໃນງານນີ້ ແລ້ວກໍຍ່າງກັບໄປຫາລົດນີ້ ປ້າ ຫຼາຍກິໂລເລີຍແຫຼະ. ບູດຂອງພວກເຮົາແມ່ນຈະບໍ່ມີສິນຄ້າຂາຍເນາະ ມື້ນີ້ແມ່ນມາແຈກຢ່າງດຽວ ຕັ້ງແຕ່ມື້ນີ້ຈົນຮອດວັນທີ 5 ພຸ້ນແຫຼະເນາະ ເຮົາມາເພື່ອແຈກ ແຈກ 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 ແຈກຢ່າງດຽວເລີຍ. ໃຜຢາກໄດ້ວຽກໄດ້ງານເຮັດເນາະ ທີ່ດີ ແລະ ເໝາະກັບທ່ານໃນສາຍງານທີ່ທ່ານຮຽນຈົບມາເນາະ ແນະນຳກັນເລີຍ ໃຫ້ກົກໂກຈອບຂອງພວກເຮົາເປັນທາງເລືອກ ຫຼືວ່າເປັນສື່ກາງໃຫ້ທຸກໆທ່ານໄດ້ວຽກເຮັດທີ່ເໝາະສົມເນາະລູກຄ້າ ແລະ ໃຜທີ່ວ່າມີບໍລິສັດ ຫຼືວ່າຫ້າງຮ້ານຢາກໄດ້ພະນັກງານທີ່ມີຄຸນນະພາບ ພ້ອມເຮັດວຽກເນາະ ກົກໂກຈອບຂອງເຮົາມີການຝຶກອົບຮົມກ່ອນເນາະ ທີ່ຈະເອົາໄປໃຫ້ທ່ານໄດ້ພະນັກງານທີ່ມີຄຸນນະພາບກັນເລີຍເນາະ ໃຫ້ກົກໂກຈອບຂອງພວກເຮົາເປັນສື່ກາງໃຫ້ໄດ້ເລີຍເດີ. 15,000 ກີບ ພໍ່ໆແມ່ໆ 20,000 ກີບນະທຸກຄົນ ເນາະ ເຂົ້າມາເອົາໄດ້ເລີຍເດີ. ມາເລືອກເອົາໂລດນີ້ ເຮົາແຈກຟຣີເນາະ ກົດໄລກົດແຊເພຈເນາະ. ຄົນຫຼາຍແຮງ. ຖືກແລ້ວ ກູມານີ້ນະ. ເຄື່ອງຖືກຢູ່ໃດ໋ ເຂົາເຈົ້າຂາຍຢູ່ນີ້ນະ. ອັນນີ້ມີແຕ່ 95,000 ກີບ ອັນນີ້ມີແຕ່ 160,000. ຫຼືວ່າເຄື່ອງຖືກມາ ເຄື່ອງມືສອງບໍ່ ຫຼືຈັ່ງໃດ? ຍັງຊອກຢູ່ ຍັງຊອກຢູ່. ຫຼານສາວນະ ມາເລາະຊື້ເຄື່ອງ ໄດ້ຫຍັງແດ່ນີ້? ໄດ້ຫຼາຍຢ່າງ ໄດ້ຫຼາຍຢ່າງ. ໝົດເງິນໄປເທົ່າໃດແລ້ວ? ລ້ານໜຶ່ງ. ໂອ້ໂຫ ແມ່ຈ່າຍ ລ້ານໜຶ່ງ. ດີແທ້ເນາະ ແມ່ຈ່າຍໃຫ້. ຫຼານສາວຢູ່ໃກ້ເຮືອນ. ສູງເທົ່າໃດລະຕອນນີ້ເກສອນ? 168. 168. ໂອ້ ຊິໄດ້ໄປເປັນນັກວໍເລບອນແຫຼະ. ອາຍຸຍັງນ້ອຍໆຢູ່ ແຕ່ວ່າເພິ່ນສູງລະ. ທຸກຄົນ ບັນຍາກາດ ເຂົາເຈົ້າຂາຍຖືກໆຢູ່ເດ້ 50,000 ຂອງຂາຍ ຄົນຫຼາຍແຮງ. ບັນຍາກາດເສື້ອກັນໜາວ ງາມດີເດ້ນີ້. ເຄື່ອງງາມຢູ່ເດ້ທຸກຄົນ ປີນີ້ນະ ເຄື່ອງງາມ ແລ້ວກໍຮູ້ສຶກວ່າລາຄາກໍຮູ້ສຶກວ່າໂອເຄນະ ລາຄາກໍຄືວ່າຈັບຕ້ອງໄດ້. ເລເດີ ເລເດີ ເກືອບທຸກຄູ່ 50,000 ກີບ ເລເດີ ເລເດີ. ຊື່ວ່າເຄື່ອງງາມກໍຫຼາຍຢູ່ເດ້ ເຄື່ອງງາມ ເຄື່ອງຫຼາຍໆອັນ ເວລາເຮົາໄປຊື້ຢູ່ໃນຕະຫຼາດ ຢູ່ໃນອັນນັ້ນ ຮູ້ສຶກວ່າຈະແພງເດ້ ແຕ່ວ່າເບິ່ງວ່າເປັນເຄື່ອງດຽວກັນນະ ແຕ່ວ່າເຫັນເຂົາເຈົ້າຂາຍຢູ່ນີ້ ຄືວ່າລາຄາຖືກ. ເຫັນບໍ່? ຄືວ່າ 10,000 ກີບ. ໂຕລະ 10,000 ກີບນີ້ ມາເລືອກເອົາເລີຍນີ້ ລາຄາໂອເຄເລີຍໄດ໋ນີ້ ຖືວ່າຖືກຢູ່ນະ. ໂຊນນີ້ເຂົາເຈົ້າຂາຍເຄື່ອງກັນເຕັມໝົດເລີຍ. ດຽວປ້າດາລິນຈະມາເບິ່ງເຄື່ອງເດັກນ້ອຍກ່ອນ ບາງທີມື້ອື່ນມື້ຮືເນາະ ຊິມາເບິ່ງ. ລ້ານໜຶ່ງເນາະ ລ້ານໜຶ່ງແລ້ວ ໄດ້ຮັບຂອງລາງວັນຄູປອງ ເຮົາຂູດກັນຕໍ່ເພື່ອໃຫ້ໄດ້ໂຕໂຍຕ້າຣີໂວກັບບ້ານໄປແລ້ວ. ທາງອ້າຍໄດ້ຂູດໄປເທົ່າໃດມື້ນີ້? 100,000 ກີບເນາະ ໄດ້ຮັບເປັນຄູປອງຂອງເຮົາ ເປັນລາງວັນບໍ່ດ່າງກັນໄປເລີຍເນາະ. ຍິນດີນຳ ສະແດງຄວາມດີໃຈນຳເດີ ຂໍໃຫ້ເຮັງ ໆ ຍິ່ງຂູດຫຼາຍຍິ່ງມີສິດລຸ້ນຮັບຫຼາຍເນາະ. ແລະຕໍ່ໄປຍັງພຽງແຕ່ອີກສາມລາງວັນເທົ່ານັ້ນ ສຳລັບບໍ່ດ່າງຂອງພວກເຮົາ. ຂໍໃຫ້ທຸກຄົນທີ່ຢູ່ໜ້າເວທີເປັນຜູ້ໂຊກດີເດີ. ໝາຍເລກຕໍ່ໄປແມ່ນ 011925 011925 ເຈົ້າ. 1,000 ກີບ. ເຂົ້າເລືອກເຂົ້າເບິ່ງໄດ້ເດີ ເສື້ອຍືດໂລ 38,000 ກີບ. ມື້ນີ້ເຮົາມາຍ່າງຈອບໆເບິ່ງເຄື່ອງເບິ່ງຫຍັງແດ່ເນາະ. ດຽວປ້າດາວດິນໜ້າຈະ ອີກມື້ໜຶ່ງໜ້າຈະມາຫາເລາະເບິ່ງຊື້ເຄື່ອງເນາະ ໂດຍສະເພາະເຄື່ອງທີ່ເຂົາເຈົ້າຂາຍ ເຄື່ອງເດັກນ້ອຍນະ ໂຕລະ 10,000 ກີບນະ. ປ້າດາວດິນສົນໃຈໄດ໋ຕອນນີ້ນະ ດຽວໜ້າຈະຊື້ໄວ້ໄປແຈກເດັກນ້ອຍໃນຊົນນະບົດເນາະ. ຕອນນີ້ເຮົາກໍຍ່າງອອກມາແຖວນີ້ແລ້ວ ກໍແຕ່ຍັງບໍ່ທັນຮອດລົດງ່າຍໆເທື່ອເນາະ ແຕ່ວ່າຈະສຸດເດີ່ນທາດຫຼວງແລ້ວ. ດຽວເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ດຽວຈະຍ່າງໄປຫາລົດກ່ອນ. ກໍໄວ້ພົບກັນວິດີໂອຕໍ່ໄປ ຫຼືວ່າມື້ຕໍ່ໄປເດີ. ສຳລັບວິດີໂອນີ້ ປ້າດາວດິນຈົບໄວ້ແຕ່ພຽງເທົ່ານີ້ເນາະ. ສະບາຍດີ.